ວິທະຍາຄານຕຳຫຼວດປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃນວັນທີ 22 ພຶດສະພາ 2025 ເປັນປະທານໂດຍສະຫາຍ ພົນຈັດຕະວາປະລິນຍາເອກ ໂອໄດ ທີລັນດາ ເລຂາຄະນະພັກ, ຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ, ມີຄະນະພັກຄະນະອຳນວຍການ, ຄະນະພັກຮາກຖານ, ຄະນະໜ່ວຍພັກຮາກຖານ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ສະຫາຍພັນເອກ ຫິງນ້ອຍ ສຸກສະຫວັນ ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການເມືອງ ວິທະຍາຄານຕຳຫຼວດປະຊາຊົນ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງຄະນະພັກ ວິທະຍາຄານຕຳຫຼວດປະຊາຊົນ ໃຫ້ຮູ້ວ່າ ໃນປີ 2024 ທົ່ວອົງຄະນະພັກ ວິທະຍາຄານຕຳຫຼວດປະຊາຊົນ ມີໜ່ວຍພັກທັງໝົດ 34 ໜ່ວຍ, ມີສະມາຊິກພັກຈຳນວນ 777 ສະຫາຍ, ຍິງ 179 ສະຫາຍ. ໃນນີ້ໄດ້ຄັດເລືອກຕີລາຄາແບ່ງປະເພດ 604 ສະຫາຍ, ຍິງ 140 ສະຫາຍ, ບໍ່ໄດ້ຈັດແບ່ງປະເພດ 173 ສະຫາຍ, ຍິງ 39 ສະຫາຍ. ມີສະມາຊິກພັກແຂງ ມີ 604 ສະຫາຍ, ຍິງ 140 ສະຫາຍ, ກວມ 77.73 ສ່ວນຮ້ອຍ. ສະມາຊິກພັກກາງມີ 12 ສະຫາຍ, ຍິງ 1 ສະຫາຍ, ກວມ 1.54 ສ່ວນຮ້ອຍ. ສະມາຊິກພັກອ່ອນ 11 ສະຫາຍ, ກວມ 1.41 ສ່ວນຮ້ອຍ. ຕີລາຄາຄຸນນະພາບ ແລະ ຈັດແບ່ງປະເພດໜ່ວຍພັກ ໄດ້ຄະແນນ 9 ຂຶ້ນໄປ, ມີສະມາຊິກພັກແຂງກວມ 80 ສ່ວນຮ້ອຍຂຶ້ນໄປ ມີ 23 ໜ່ວຍ, ໜ່ວຍພັກໄດ້ຄະແນນ 8.9 ຄະແນນລົງມາ, ສະມາຊິກພັກແຂງກວມ 80 ສ່ວນຮ້ອຍຂຶ້ນໄປ ມີ 7 ໜ່ວຍ ແລະ ໜ່ວຍພັກໄດ້ຄະແນນ 8.9 ຄະແນນລົງມາ, ມີສະມາຊິກພັກແຂງກວມ 75 ສ່ວນຮ້ອຍຂຶ້ນໄປ ມີ 2 ໜ່ວຍ ແລະ ໜ່ວຍພັກທີ່ບໍ່ໄດ້ຈັດແບ່ງປະເພດມີ 1 ໜ່ວຍ ສ້າງຕັ້ງໃໝ່. ໜ່ວຍພັກທີ່ຄົບມາດຖານເງື່ອນໄຂຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີ 2024 ມີທັງໝົດຈຳນວນ 23 ໜ່ວຍພັກ. ໜ່ວຍພັກໄດ້ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 6 ປີຕິດຕໍ່ກັນ ມີ 7 ໜ່ວຍ, 4 ປີຕິດຕໍ່ກັນມີ 4 ໜ່ວຍ, 3 ປີຕິດຕໍ່ກັນມີ 2 ໜ່ວຍ, 2 ປີຕິດຕໍ່ກັນມີ 2 ໜ່ວຍ, ຮັບຮອງໃໝ່ມີ 8 ໜ່ວຍ. ໃນນີ້ ໜ່ວຍພັກກາງ 10 ໜ່ວຍ ແລະ ໜ່ວຍພັກທີ່ບໍ່ໄດ້ແບ່ງປະເພດມີ 1 ໜ່ວຍ. ຈາກນັ້ນໃນພິທີກໍໄດ້ຜ່ານມະຕິຕົກລົງຂອງຄະນະພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໂດຍການຮັບຮອງເອົາຈຳນວນ 23 ໜ່ວຍພັກ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ມອບໃບຢັ້ງຢືນໂດຍສະຫາຍ ພົນຈັດຕະວາປະລິນຍາເອກ ໂອໄດ ທີລັນດາ ເລຂາຄະນະພັກ, ຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ. ນອກນີ້, ໃນພິທີຍັງໄດ້ຜ່ານຂໍ້ແຂ່ງຂັນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ບັນດາໜ່ວຍພັກກໍໄດ້ຂຶ້ນຈັບມືແຂ່ງຂັນສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີຕໍ່ໄປ.